ສະບາຍດີຕອນຄ່ຳ ຄ່ຳຄືນຂອງມື້ວັນທີ 8 ຕຸລາ 2025 ຕອນນີ້ເຮົາຢູ່ໂພນທັນ ແຕ່ວ່າຈຸດປະສົງເປົ້າໝາຍເຮົາຈະພາທ່ານຜູ້ຊົມໄປອັບເດດເບິ່ງໂຄງການກໍ່ສ້າງໃນເຂດເສດຖະກິດພິເສດບຶງທາດຫຼວງ. ເຮົາກະບໍ່ໄດ້ໄປດົນເຕີບແລ້ວເນາະ ຕອນຄ່ຳໆກາງຄືນນີ້ ກາງເວັນຄືກັນນະ ຄັນບໍ່ອີ່ຫຼີເຮົາກະບໍ່ໄດ້ໄປ. ສະນັ້ນ ລອງໄປເກັບເອົາພາບບັນຍາກາດ ແລະກະບວກກັນກັບການອັບເດດເສັ້ນທາງຄອນກຣີດທີ່ເພິ່ນປູໃໝ່ ເພິ່ນປູໃໝ່. ສະນັ້ນກະເຮົາຈະໄປເບິ່ງວ່າເພິ່ນປູຮອດໃສແລ້ວເນາະ ເພາະວ່າຊ່ວງໜຶ່ງມັນເປັນຂຸມ ເປັນຂຸມເປັນບໍ່ຫຍັງຢູ່. ສະນັ້ນກະມີຫາງສຽງວ່າຂະໜາດເສດຖະກິດພິເສດກະຍັງມີທາງເປັນຂຸມ. ທີ່ຈິງທາງມັນດີແລ້ວ ແຕ່ວ່າລົດບັນທຸກໜັກ ກະຂອງໂຄງການເຂົາເອງຫັ້ນ ເຂົ້າອອກຫັ້ນ ແລ້ວມັນເປມັນເພ ເຂົາເຈົ້າກະແປງເອງເຂົາເຈົ້າເດ້. ຕ່າງແຕ່ວ່າ ກະຖາມວ່າທາງເຮົານີ້ກະມີບ່ອນຈຸດເສຍບໍ່? ສົມມຸດວ່າກະມີເນາະ ຂີ່ອອກໄປທາງນອກບ່ອນອື່ນ ກ່ອນຊິເຂົ້າມາໂຄງການມັນກະມີ ແຕ່ເພິ່ນກະຊິລົມກັນແລ້ວລະ ກ່ຽວກັບເລື່ອງແບບນີ້. ຕອນນີ້ເຮົາຢູ່ໂພນທັນເຈົ້າ ກຳລັງມຸ່ງໜ້າຊິເຂົ້າເຂດເສດຖະກິດ ອີກບໍ່ດົນກະຮອດເຈົ້າ. ສຳລັບບຸນຊ່ວງເຮືອເຮົາໄປມື້ນີ້ຖືວ່າຄົບຮອບເກືອບ 20 ປີກໍວ່າໄດ້ເນາະ ໄດ້ແມ່ນອັນນ່າ ທີ່ໄດ້ໄປເບິ່ງແທ້ໆຫັ້ນນະ ເບິ່ງເຮືອຊ່ວງ ຊ່ວງເຮືອແທ້ໆຫັ້ນນະ. ເຮົາກໍໄປປີນີ້ເນາະ ຕັດສິນໃຈ ເພື່ອທ່ານຜູ້ຊົມເຫັນຄືຊິມັກຢູ່ເນາະ. ກໍຖືວ່າກໍບັນຍາກາດກໍເບີກບານມ່ວນຊື່ນດີ ເປັນການສະຫຼອງເນາະ ມີແບບວ່າຄ້າຍໆຄືກັນກັບແບບເປີດປີທ່ອງທ່ຽວ ແຕ່ວ່າເພິ່ນເປີດມາແລ້ວປີທ່ອງທ່ຽວ ເປັນແບບການທ່ອງທ່ຽວແບບເຊີງອະນຸລັກວັດທະນະທຳ ປະມານນີ້ຫັ້ນນະເຈົ້າ. ບຶງທາດຫຼວງມານີ້ເຫັນທັງພາສາຈີນ ພາສາລາວກໍມີເນາະ ເພິ່ນເຮັດຫຼາຍສີສັນ ຫຼາຍຮູບແບບ ແຕ່ຕອນນີ້ເຮົາເຫັນເປັນພາສາຈີນກ່ອນ ເບິ່ງວ່າຈະແນວໃດ. ຄົນກໍຄືຊິເຂົ້າມາຢູ່ຍັງບໍ່ທັນຫຼາຍຕິ ຕາມເບິ່ງນີ້. ຄັນວ່າຄົນມາຢູ່ຫຼາຍ ເວລາຕອນຄ່ຳຄືນຈັ່ງຊີ້ ເຮົາກໍຈະເຫັນວ່າມີແສງໄຟເປີດຂຶ້ນເນາະ ຫຼາຍຫັ້ນນະ ຢູ່ສະເພາະຕຶກໃໝ່ເດ້ເຈົ້າ. ນີ້ພາສາລາວກໍມີເຈົ້າ. ສຳລັບເປັນໃຜທີ່ວ່າ ໂອ້ ເປັນຫຍັງມີແຕ່ພາສາຈີນຫຍັງຕ່າງຫາກເນາະ ເບິ່ງເອົາເດ້. ພາສາລາວກໍມີ ພາສາຈີນກໍມີ. ເຈົ້າຂອງໂຄງການເພິ່ນເປັນຄົນຈີນ ເພິ່ນສຳປະທານຕອນດິນ ສະນັ້ນກໍແນ່ນອນລະ ລູກຄ້າ ໂອ້ ເພິ່ນກໍບໍ່ໄດ້ວ່າໝາຍວ່າເຈາະຈົງແຕ່ຄົນລາວເດ້ ຄົນຈີນ ຄົນຊາດໃດເຂົາກໍເອົາເບິດ. ສະນັ້ນເພິ່ນກໍເຮັດຫຼາຍພາສາ ມັນກໍເປັນສີສັນເຈົ້າ. ການສ້າງນີ້ກໍບໍ່ຄືອັນນ່າ ເຂດເສດຖະກິດພິເສດສາມຫຼ່ຽມຄຳແຫຼະ ການສ້າງຢູ່ຈຸດເຂດເສດຖະກິດພິເສດສາມຫຼ່ຽມຄຳນີ້ແມ່ນ ໂອ້ຍ ເອົາແທ້ໆແຫຼະ ອັນນັ້ນແມ່ນໄປວຶດວັດວຶດວັດວັດເລີຍແຫຼະ ອັນນັ້ນນະ. ແຕ່ວ່າບຶງທາດຫຼວງນີ້ຍັງເປັນແບບຄ່ອຍເປັນຄ່ອຍໄປຢູ່ ຕາມເຮົາເບິ່ງນີ້. ໂຄງການນີ້ເພິ່ນອັນນ່າ ເປີດພິທີເນາະ ມີການເປີດພິທີ ເຂົາຮ້ອງວ່າຫຍັງ ອັນນັ້ນນະ ເປີດພິທີ ວ່າຊິລືມລະລືມ ເອົາໄວ້ຊື່ໆ. ໂອ້ ທຸງຊາດລາວກໍມີນີ້ ເຫັນບໍ່ ທຸງຊາດລາວກໍມີເດ້. ວາງສິລາເລີກ ໂຄງການກໍ່ສ້າງຕຶກຄູ່ທີ່ສູງທີ່ສຸດໃນປະເທດລາວນະ ເພິ່ນກະອັນນັ້ນແລ້ວເນາະ ເພິ່ນກະອັນນ່າ ອີ່ຫຍັງເກາະ ເພິ່ນກະເຮັດພິທີໄປແລ້ວ. ເຮົາກໍຜ່ານໄຟແດງມານະ ດົນເຕີບ ໄຟແດງເພິ່ນສົງໄສພັກຜ່ອນຕິເບາະ ໄຟແດງຕາຍຕິເບາະເນາະ ກໍຈອດ. ໂອ້ ງາມເດີ ເປີດທຸງຊາດໃສ່ເດີ ເພິ່ນວ່າ ຈັ່ງຊັ້ນຕົວະ ເຫັນບໍ່ ມີຮ້ານອາຫານພ້ອມຢູ່ນີ້. ໂອ້ ສຸດຍອດອີ່ຫຼີ ງາມ ງາມ ງາມ. ນີ້ຄືສີສັນບຶງທາດຫຼວງ ປີ 2025 ຄົນມາຢູ່ນີ້ຍັງບໍ່ທັນເຫັນວ່າມີຫຼາຍເດ້. ນີ້ກໍແມ່ນຕຶກບໍລິຫານຫ້ອງການຕະຫຼາດເນາະ ຕຶກການຕະຫຼາດ ເຂົາເຈົ້າກໍເຮັດສີສັນຮູບແບບສົດໃສ. ນີ້ກໍມີຢູ່ເນາະ ແຕ່ວ່າມັນບໍ່ທັນໄດ້ຫຼາຍເທົ່າທີ່ຄວນຫັ້ນນະ. ສະເພາະນີ້ແມ່ນຕຶກເຮົາກໍສ້າງແລ້ວໃໝ່ໆ ກໍຍັງບໍ່ທັນໄດ້ສ້າງ ຄວາມໃໝ່ກໍຍັງບໍ່ທັນໄດ້ໝົດຫັ້ນນະ. ເອົາ ຄືໄປໄດ້ລະຊັ້ນ? ໂອ້ ເຂົາເຈົ້າອັນຫ້າມເດີ ເຂົາຫ້າມໄປທາງນີ້ເນາະ ແຕ່ວ່າເຮົາກໍສາມາດທ່ຽວໄດ້. ເບື້ອງນີ້ນີ້ຄົນຫຼາຍ ເບື້ອງນີ້ນະ ຄົນມາຢູ່ຫຼາຍແລ້ວເບື້ອງນີ້. ແຕ່ວ່າຕຶກນີ້ມັນຕຶກເພິ່ນຫາກໍເຮັດໃໝ່ ນີ້ກໍມີຢູ່ເນາະ ມັນກໍບໍ່ຫຼາຍ. ໂອ້ ມືດເດີຢູ່ນີ້. ນີ້ຕຶກໃໝ່. ນີ້ເສັ້ນທາງ ໂອ້ຍ ວັດໄຕຕາສູງ. ເສັ້ນທາງອັນເຂົ້າໃຈກາງບຶງທາດຫຼວງ. ແຕ່ກີ້ແຮ່ງມືດ ດຽວນີ້ເພິ່ນໃສ່ດອກໄຟກໍໂປ່ງໃສຂຶ້ນມາແລ້ວເດ້ເນາະ. ເຮົາອັບເດດໃຫ້ທ່ານຜູ້ຊົມເບິ່ງ. ຜູ້ນີ້ເຮົາກໍຊິໄປເບິ່ງບ່ອນຂີ່ໄປທາງສວນສະໜຸກເນາະ. ແຈ້ງເລີຍເດ້. ແຕ່ກີ້ນີ້ມືດແທ້ໃດ໋ ເພິ່ນໃສ່ດອກໄຟໃໝ່. ລ່າສຸດ ບຶງທາດຫຼວງ ນະຄອນຫຼວງວຽງຈັນ. ຊື້ໄປບຸນກໍແມ່ນເນາະ. ຈັກປານໃດລະມັນຈັ່ງຊິເຕັມຈັກເທື່ອນີ້ ແບບວ່າ ຄວາມໝາຍແບບວ່າ ມີຄົນມາຢູ່ ຄັນມາຢູ່ມັນກະຈະຮຸ່ງຂຶ້ນໄປອີກເດ້ ວຽງຈັນເຮົານີ້ເນາະ ມັນກະຈະຮຸ່ງຂຶ້ນໄປອີກ. ມັນເວົ້າເລື່ອງຄົນຢູ່ນີ້ແຫຼະ ຄົນມາຢູ່ນີ້ແຫຼະ ມັນກໍຈະຮຸ່ງ. ໂອ້ ແຈ້ງດີແທ້ນີ້. ດຽວເຮົາໄປເບິ່ງພາບບັນຍາກາດອັນນັ້ນໜ້ອຍໜຶ່ງເນາະ ໄປເບິ່ງທາງເບື້ອງສວນສະໜຸກ. ອ້າວ ບັນຍາກາດຄ່ຳຄືນ ເຂົາເຈົ້າເມືອເບິດແລ້ວນີ້ນະເນາະ ແຕ່ວ່າກໍຮຸ່ງແຈ້ງດີ. ໂອ້ ມີຂາຍອາຫານຕະຫຼອດເລີຍວ່າດຽວນີ້ ກາງຄືນກໍມີບ່ອນຂາຍແລ້ວເດ້ນີ້. ແຕ່ວ່າພວມ ເຂົາເຈົ້າພວມຊິເລີກແລ້ວນີ້ ເຂົາມາຂາຍແຕ່ເຊົ້າຈົນຄ່ຳເລີຍເນາະດຽວນີ້. ເຮົາເຫັນວ່າໂຊນນອກກໍມີດອກໄຟເດີເຈົ້າ ເຂົາເຈົ້າໃສ່ດອກໄຟເບິດໂຊນນອກ ເສັ້ນທາງນອກກໍມີແລ້ວ. ສ່ວນເຮົາຢູ່ແມ່ນເສັ້ນທາງໃນເຊັນເຕີວົງວຽນ ອັນນັ້ນນະ ບຶງທາດຫຼວງນີ້. ນີ້ມັນມີເສັ້ນທາງອ້ອມນອກອ້ອມໃນ ຄັນເພິ່ນສ້າງແລ້ວຕາມແຜນຕາມເສັ້ນທາງໄປນີ້ ບອກໄດ້ເລີຍວ່າງາມແທ້ເດ້ ຖ້າສ້າງໄປໄດ້ແບບນັ້ນແທ້ນະ. ໂອ້ ອອກກຳລັງກາຍເດ້ເນາະ. ທອງເບັງ. ສວນສະໜຸກນີ້ ແຕ່ກີ້ນີ້ຄົນເຕັມເດ້ຊ່ວງໜຶ່ງ ມາດຽວນີ້ເບິ່ງດູ ເອົ້າ ບໍ່ວ່າຕັນທາງ ເອົາແລ້ວ ຂີ່ລົດເສຍນ້ຳມັນແລ້ວເດ້ນີ້ນະ. ແຕ່ກໍບໍ່ເສຍເນາະເຈົ້າທ່ານຜູ້ຊົມ ທ່ານຜູ້ຊົມກໍໄດ້ເຫັນ ແຕ່ວ່າເຮົາພັດຊິໄດ້ກັບໄປຄືນອີກນີ້ນະ. ໂອ້ຍ ຫ້າມຜ່ານ. ໂອ້ ໄປບໍ່ໄດ້ເຈົ້າ. ມາຊິພາເບິ່ງສວນສະໜຸກຢູ່ອັນນັ້ນນະ. ເອົ້າ ບໍ່ໄດ້ກໍບໍ່ໄປເນາະເຈົ້າ. ມານັ່ງລິງກັນຢູ່ພີ້. ກັບທາງເກົ່າ ແຕ່ວ່າເຮົາກໍຊິໂຄ້ງອອກໄປທາງເບື້ອງນັ້ນ. ເຮົາເບິ່ງນີ້ມັນຄືແບບອັນຢາກມືດໆໜ້ອຍໜຶ່ງ ທີ່ຈິງມັນບໍ່ມືດເດີເຈົ້າທ່ານຜູ້ຊົມ ມັນແຈ້ງ. ແວ່ນເຮົາ ແວ່ນລົດນີ້ມັນຢາກມືດນະເດ້ ຕົວໜັງສືນອກແຈ້ງ ແຈ້ງ. ສະນັ້ນ ໃຫ້ເຂົ້າໃຈວ່າມັນບໍ່ໄດ້ມືດ ມັນແຈ້ງເດ້ ແຈ້ງຕ່າງກັນຫຼາຍອີ່ຫຼີນີ້ແຫຼະເຈົ້າ. ຢູ່ໃນລົດນີ້ມັນມືດ. ໂອ້ ມາຈອດຄັກແທ້ ຈອດເອົາເຄື່ອງຂຶ້ນເນາະ. ມື້ນີ້ວັນພຸດເນາະ ວັນພຸດເຂົາຍັງໄດ້ຂາຍເຄື່ອງ ເຂົາຍັງມາຂາຍເຄື່ອງ ໝາຍຄວາມວ່າເຂົາເປີດທຸກມື້ແລ້ວບໍ່ດຽວນີ້ ແຕ່ເຊົ້າຫາຄ່ຳວະ. ນີ້ກໍບໍ່ໝັ້ນໃຈເດີເຈົ້າ ເພາະວ່າເຮົາບໍ່ໄດ້ມາອັບເດດເບິ່ງຕອນກາງເວັນເນາະ. ສະນັ້ນຕອນທີ່ມີໂອກາດຈະມາເບິ່ງຕື່ມ. ໂອເຄ ເຮົາມາທາງນີ້. ເບິ່ງມາເບື້ອງນີ້ນີ້ ຄືວ່າຈະເລີນຫູຈະເລີນຕາຂຶ້ນເນາະ. ຄັນວ່າມີຄົນມາຢູ່ຫຼາຍນີ້ກໍຊິເຕັມ ແຕ່ໄຟກໍຈະເພີ່ມຂຶ້ນອີກຄືກັນເນາະ. ແຕ່ວ່າຕອນນີ້ເຮົາເບິ່ງນີ້ກໍຍັງແບບ ຍັງບໍ່ທັນໄດ້ປານໃດເທົ່າທີ່ຄວນ. ຈຸດນີ້ແມ່ນຈຸດຂົວ. ເບິ່ງເສັ້ນນີ້ເຂົາໃຫ້ເຂົ້າແລ້ວບໍ່ນີ້ ຫຼືວ່າຍັງບໍ່ທັນໃຫ້ໄປເທື່ອ? ເພາະວ່າເພິ່ນເຮັດມາຮອດຈຸດໜຶ່ງກ່ອນນະ ອັນທາງຄອນກຣີດນີ້ ເອົາຮົ້ວກັ້ນໄວ້ຢູ່ເນາະ. ເຂົາຍັງບໍ່ທັນໃຫ້ໄປເທື່ອເສັ້ນນະ. ເຮົາຕ້ອງໄດ້ມາເບື້ອງພີ້ ເຂົາປູຄອນກຣີດນີ້ ມາຮອດຈຸດໜຶ່ງ ໄປເບິ່ງນຳກັນວ່າຮອດໃສ. ບໍ່ໄປແລ້ວເນາະ ທາງນັ້ນ. ລາຍລະອຽດຕ່າງໆເດີເຈົ້າທ່ານຜູ້ຊົມ ກະຂໍ້ມູນບຶງທາດຫຼວງນີ້ເຮົາກະເຮັດມາຫຼາຍເທື່ອແລ້ວເນາະ. ສຳລັບທ່ານໃດຢາກຮູ້ກ່ຽວກັບໂຄງການທີ່ໄປທີ່ມາຫຍັງຕ່າງໆຂອງມັນ ຍ້ອນເບິ່ງຄືນຄລິບເກົ່າຂອງແອດມິນໄດ້ເຈົ້າ ມີລາຍລະອຽດທັງໝົດຢູ່ໃນຫັ້ນເນາະ. ແຕ່ວ່ານີ້ເຮົາກະມາເອົາບັນຍາກາດໃຫ້ເບິ່ງວ່າຊັ້ນຊະ ອັບເດດໃຫ້ເບິ່ງ. ຕອນກາງຄືນກໍຊິປະມານນີ້. ດອກໄຟຢູ່ນີ້ກໍໃສ່ແລ້ວ ແຕ່ເພິ່ນບໍ່ທັນໄດ້ໄຕ່ເທື່ອ. ຢູ່ນີ້ບໍ່ທັນໄຕ່ ໃສ່ເບິດອັນໃດລະເຈົ້າ ແຕ່ວ່າເພິ່ນບໍ່ໄຕ່ເນາະ. ໂຄງການນີ້ຄືກັນນີ້ນະ ຕຶກນີ້ກະສ້າງກະ ທີ່ຈິງແລ້ວນີ້ກະແມ່ນແລ້ວແລ້ວຫັ້ນແຫຼະ ເພິ່ນສ້າງ ຄວາມໝາຍແບບວ່າແລ້ວເປັນແບບອັນນັ້ນນະ ໂຄງຮ່າງມັນຫັ້ນນະ. ຄັນວ່າຢາກສ້າງໃຫ້ມັນແລ້ວສົມບູນ ເພິ່ນກະສ້າງໃຫ້ແລ້ວແຫຼະ ຕ່າງແຕ່ວ່າເພິ່ນຕ້ອງລໍຖ້າຄົນເຂົ້າມາຊື້ຄອນໂດກ່ອນເນາະ ມາຊື້ກ່ອນ ແລ້ວກໍຈັ່ງປຸກໄປຕາມຄອນເຊັບ ສະເຕັບຂອງອັນນັ້ນເພິ່ນເນາະ ວ່າໃຜມັກຫ້ອງແບບໃດຫັ້ນນະ. ຮອດນີ້ເດີເຈົ້າ ຮອດບ່ອນຕະຫຼາດບຶງທາດຫຼວງ ປູຄອນກຣີດ ຍັງບໍ່ທັນແລ້ວສຸດຮອດພຸ້ນເທື່ອ ເພິ່ນໃຫ້ຢຸດຢູ່ນີ້ກ່ອນເນາະ. ແຕ່ວ່າເສັ້ນທາງແຕ່ນີ້ໄປນີ້ຖືວ່າສ້າງສຳເລັດລະນີ້. ໂອ້ ກວ້າງໃຫຍ່ອີ່ຫຼີບາດນີ້ນະ ເປັນທາງຄອນກຣີດ ເພາະວ່າຊ່ວງໜຶ່ງແມ່ນລົດບັນທຸກໜັກເຂົ້າອອກ ເຂົ້າອອກຂອງບໍລິສັດເພິ່ນເອງນະເນາະ ຢຽບເປດເບິດ ເປ່ເພ ແລ້ວເຂົາກໍມາສ້າງເປັນທາງຄອນກຣີດ ຖືວ່າມາດຕະຖານບາດນີ້ນະ. ຍັງບໍ່ທັນອັນນັ້ນ ຂີດເສັ້ນແຕ້ມເສັ້ນເທື່ອ. ຄັນຂີດເສັ້ນແຕ້ມເສັ້ນແລ້ວນີ້ກໍຊິເຫັນຊ່ອງຈະລາຈອນຊັດເຈນກວ່ານີ້ເນາະ ແຕ່ວ່າຕອນນີ້ກໍຍັງບໍ່ທັນມີ ເຮົາກໍທ່ຽວກໍສະດວກສະບາຍ. ແຕ່ວ່າເສັ້ນທາງຄອນກຣີດນີ້ມັນບໍ່ໄດ້ນິ້ມ ບໍ່ໄດ້ນວນຄືກັນກັບເສັ້ນທາງອັສຟານ. ສະນັ້ນ ຕ່າງແຕ່ວ່າຄວາມແຂງແກ່ງທົນທານມັນນີ້ ຫ້ວຍ ຄອນກຣີດນີ້ມັນທົນວ່າຊັ້ນຊະເຈົ້າ. ເພິ່ນປູນີ້ ບໍ່ຮູ້ວ່າໜາເທົ່າໃດເນາະ ຕອນນັ້ນນະບໍ່ໄດ້ສັງເກດເບິ່ງວ່າໜາເທົ່າໃດເຈົ້າ. ມາຮອດແລ້ວເນາະ ຈຸດບ່ອນຖະໜົນເມືອງນ້ອຍເນາະ ເຂດເມືອງນ້ອຍ ຖະໜົນເມືອງນ້ອຍບໍ່ ເພິ່ນຂຽນໃສ່. ຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ ໂຈະການບັນທຶກສະເພາະມື້ນີ້ເນາະ ວັນທີ 8 ຕຸລາ 2025 ໃຫ້ທ່ານຜູ້ຊົມເບິ່ງໄດ້ພຽງເທົ່ານີ້. ຂອບໃຈທີ່ຕິດຕາມຮັບຊົມ ຢ່າລືມກົດ Subscribe. ສະບາຍດີເຈົ້າ.